Good morning, teacher. Good morning, students. Sit down, please. Okay, how are you today? I'm good. How about you, teacher? Yeah, I'm very well. Thank you. And what day is today? Today is Monday. What is the date? 17. No, it's not 17. Today is 3rd. 3rd. Yeah, 3rd July. What is the 2000 and year? 2000 2021. What did you learn about last week? Last week we learned about weather in Europe. Oh, okay, so you know about weather in Europe. And before we are going to learn new lessons, I will ask you about question, some question. Do you know how many people are there in Laos? About 7 million, teacher. Okay, very good. Do you remember? More than 7 million. Today we are going to learn Unit 10. Unit 10. Unit 10. Population. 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 Lesson 1, Lao people, people in Laos. Okay. People in Laos ແປວ່າປະຊາກອນຢູ່ໃນປະເທດລາວ. Okay. ເຊ ຂຽນຍາວ ແຕ່ວ່າຄຸນນ້ອງຫ້າມຂຽນຍາວເດັດຂາດເດີ. And now we are going to learn about number 4. Read and answer. Read and answer ແປວ່າຫຍັງ? ແປວ່າ ອ່ານ ແລະຕອບ. ອ່ານ ແລະ ຕອບ. ອ່ານ ແລະ ຕອບ ແມ່ນອາຈານ. ໂດຍ ແມ່ນແລ້ວ ອ່ານ ແລະ ຕອບ. ໂອເຄ. I will let you read the text all about this, and then you come here and answer this question. Before you are going to answer the question, you have to read the text first. If have any difficult, you have to ask me, okay? ອາຈານໃຫ້ພວກນ້ອງອ່ານບົດເລື່ອງເນາະ. ໂດຍ. ຫຼັງຈາກນັ້ນແຫຼະ ອອກມາຕອບຄຳຖາມຢູ່ກະດານນີ້ເລີຍ. ຕ້ອງອ່ານກ່ອນຈຶ່ງຈະສາມາດຕອບໄດ້. ຖ້າຫາກວ່າມີຄຳສັບໃດທີ່ວ່າຍາກ ຖາມອາຈານໄດ້ເລີຍ. ໂດຍ ອາຈານ. ອ່ານໄດ້ກ່ອນ. ໂອເຄ. Are you finished? No. ອາຈານ, ຄຳສັບທີ່ວ່າ instructional ແປວ່າຫຍັງ? ໂອເຄ. Instructional. Instructional ແປວ່າການສິດສອນເດີ ນີ້ນະ ເປັນດ້ານການສິດສອນ ຫຼືວ່າການສອນ. ແລ້ວກໍ hunter ເດ້ອາຈານ. Hunter ຫວາ? ສອງເນາະ ຄຳສັບທີ່ຍາກເນາະ. Hunter ຢູ່ແປວ່ານັກລ່າ. ນັກລ່າ. ນັກລ່າ. ຢູ່ໃນປຶ້ມມັນຈະມີ colonial hunter ເນາະ ເຮົາຂຽນໄວ້ ຂຽນໝົດເລີຍບໍ່? ໂດຍ ໂດຍ ອາຈານ. ຂຽນໝົດເລີຍ ຈະເປັນ colonial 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 ແປວ່າອານານິຄົມເດີ. ມັນຈະມີ French colonial hunter. ອານານິຄົມ ແປວ່າ hunter ແປວ່ານັກລ່າ ອານານິຄົມ. ຈຳພວກນີ້ເຂົາຈະເອີ້ນວ່າພວກລ່າເມືອງຂຶ້ນ ປະເພດທີ່ນັກລ່າອານານິຄົມ. ກັບ major ອາຈານ. Major ຂໍ້ທີສາມນີ້ major ເປັນສຳຄັນ. ສຳຄັນ ເມເຈີ ຫຼືວ່າຫຼັກ ແປວ່າສຳຄັນ ໃນສະໄລ ແປວ່າສຳຄັນ. ຍັງຕົວໜຶ່ງອາຈານ most. Most ບໍ່ແມ່ນ ມັນຊິ most most ແປວ່າສ່ວນໃຫຍ່ ຫຼືວ່າສ່ວນຫຼາຍ ສ່ວນໃຫຍ່ ຫຼືວ່າສ່ວນຫຼາຍ. Most people, most Lao people ຄົນລາວສ່ວນໃຫຍ່ ສ່ວນຫຼາຍ ໂອເຄ. Anything else? Are you finished? Yes. Okay, let's go. Let's come, not let's go. Come and write your answer here. Okay? Yeah. Please. Okay, okay. ແຕ່ເຮົາຂຽນນີ້ເລີຍເນາະ. ໄດ້ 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 ລຶບເລີຍ ເຂົ້າອາຈານລຶບເລີຍ. ຈົດໝົດແລ້ວຕິ ຈົດໝົດເລີຍ. ຂຽນປະມານສາມຂໍ້ເດີ ຍັງສອງຂໍ້ໃຫ້ໝູ່ອອກໄປຂຽນເດ້ ໂດຍ ຕ່າງກັນເນາະ. ຜູ້ໃດທີ່ມັກອອກ ມັກຕອບຄຳຖາມ ມັກອອກກະດານ ທີເຊີກໍຮູ້ຢູ່ແກ່ໃຈເນາະ ທີເຊີຈະໃຫ້ຄະແນນ ໂອເຄ. ເອົາ ຍັງອີກຄົນໜຶ່ງອອກມາໄວ້ ແລ້ວທີເຊີຈະພາເຊັກນຳກັນ. ຍັງຂໍ້ 4 ກັບຂໍ້ 5 ມີສ່ວນໃດ? Okay, finish? Okay, so now we are going to check together. I will check. ຂໍ້ທີໜຶ່ງເນາະ ຂອງທ້າວແອລານີ ລາວເປັນຄຳຕອບ ທີເຊີ ຄຳຖາມກໍຄືວ່າ Where do most Lao people live? Most of them live in rural area. Area ນີ້ບໍ່ຊື່ເດີ area. Rural, rural area ແປວ່າຂອບເຂດຢູ່ຊົນນະບົດເນາະ. ຂໍ້ທີສອງ ຄຳຖາມກໍຄື What methods of crop production do the most people in rural areas use? They use the slash and burn method. ໂອເຄ ຖືກຕ້ອງ. ຂໍ້ທີໜຶ່ງເຂົາວ່າຖືກເນາະ ແຕ່ວ່າສະເປວຜິດໜ້ອຍໜຶ່ງ ບໍ່ເປັນຫຍັງ. ຂໍ້ທີສອງ ເຂົາໃຊ້ວິທີຫຍັງໃນການ ບາດນີ້ let's go, we are going to correct it together. Check the answer. ຂໍ້ທີສອງເນາະ ຄຳຖາມກໍຄືວ່າ What method of crop production of the most people in rural areas use? ເຂົາຖາມວ່າ ແມ່ນວິທີການໃດທີ່ວ່າຜູ້ຄົນຢູ່ໃນຊົນນະບົດນັ້ນທຳການຜະລິດສ່ວນຫຼາຍ? ຄຳຕອບກໍຄື They use the slash and burn method. ເຂົາໃຊ້ວິທີທາງການຖາງປ່າ ແລ້ວກໍຈູດປ່າເຮັດໄຮ່ເຮັດສວນ. ຖືກຕ້ອງເນາະ ຄຳນີ້ເນາະ. ແປວ່າ ຂໍ້ທີສາມ Where large number of the population ແປວ່າ ຂໍ້ສາມ ຄົນຈຳນວນຫຼາຍມັນຕັ້ງຖິ່ນຖານຢູ່ໃສ? Along the Mekong River. ຖືກຕ້ອງ ຄົນສ່ວນຫຼາຍຈະຕັ້ງຖິ່ນຖານອາໄສຢູ່ຕາມລຽບແມ່ນ້ຳຂອງເນາະ. ຂໍ້ທີສີ່ ຄຳຖາມຄື What religion do most Lao people practice? ແປວ່າ ຄົນລາວສ່ວນຫຼາຍນັບຖືສາສະໜາຫຍັງ? Practice ປະຕິບັດ ນັບຖື. Most of Lao people ໂອ້ ອັນນີ້ບໍ່ຖືກເດີ people ນີ້ ບໍ່ຖືກ teacher ຂຽນ people practice Buddhism ແປວ່າສາສະໜາພຸດ. ໂອເຄ ຖືກແລ້ວ. ຂໍ້ຫ້າ ຂໍ້ສຸດທ້າຍ What other religion do Lao people practice? ນອກຈາກນີ້ເດ້ ສ່ວນຫຼາຍແລ້ວກໍເຫຼືອສາສະໜາອື່ນ ມີສາສະໜາໃດແດ່ທີ່ຄົນລາວເຮົານັບຖື ຫຼືປະຕິບັດຕາມ? Catholic. Catholic ນີ້ເປັນພາສາ ບໍ່ແມ່ນ ເປັນສາສະໜາຜີບໍ ສາສະໜາທີ່ວ່າເຮັດປະຕິບັດຕາມພໍ່ແມ່ທຳນຽມຂອງ ຮີດຄອງມາແຕ່ເດີມ. ໂອເຄ ແມ່ນເນາະ. ພວກນ້ອງນີ້ຮຽນຮູ້ກ່ຽວກັບຫຍັງແດ່ອັນນີ້ນະ? Population. ໂອເຄ ກ່ອນອື່ນເນາະ ທີ່ຈະຢາກໃຫ້ພວກນ້ອງສະຫຼຸບຫຍໍ້ໆ ກໍຄືວ່າ ຢາກໃຫ້ພວກນ້ອງຈື່ກ່ຽວກັບຄວາມໝາຍຂອງ population ຄືປະຊາກອນເນາະ. ຫຼັກໆ ໃຫ້ເຮົາຈື່ວ່າປະຊາກອນຢູ່ໃນປະເທດລາວມີຫຍັງແດ່ ມີຈັກຈຳນວນປະຊາກອນຢູ່ໃນປະເທດລາວ ແລ້ວກໍຢາກຮູ້ກ່ຽວກັບຂໍ້ມູນຂອງປະເທດລາວເນາະ. ຕາມນີ້ ຈື່ງ່າຍໆ. ແລ້ວກ່ອນທີ່ເຊີຈິກັບເນາະ ເຊີຈິໃຫ້ວຽກບ້ານ ເພາະວ່າອາທິດໜ້າເຮົາຈະໄດ້ຮຽນກ່ຽວກັບຂໍ້ທີແປດ ແລະ ຂໍ້ທີແປດກ່ຽວກັບ write write ຈະເປັນພາກຂຽນເນາະ write two paragraph about the population in your village ນີ້ຈະຂຽນສອງພາຣາກຣາຟ ສອງບົດຄວາມກ່ຽວກັບປະຊາກອນໃນໝູ່ບ້ານຂອງເຈົ້າ. ສະນັ້ນ ມື້ນີ້ເຮົາເອົາສ່ຳນີ້ກ່ອນເນາະ. ໂດຍ. ແລະ ສ່ວນວຽກບ້ານອັນນີ້ ໃຫ້ພວກນ້ອງໄປຄົ້ນຄວ້າວິທີການຂຽນພາຣາກຣາຟ ໂດຍ ເປັນບົດຄວາມກ່ຽວກັບອັນປະຊາກອນຢູ່ໃນໝູ່ບ້ານຂອງພວກນ້ອງຫັ້ນ. ແລ້ວກະມື້ໜ້າທີ່ເຊີຈະພາຂຽນເນາະ. ມີຫຍັງຖາມບໍ່? ບໍ່. Any questions? No. ໂອ້ ຖ້າບໍ່ມີຫຍັງ ທີ່ເຊີກໍເລີກໄດ້ແລ້ວ ຮອດໂມງແລ້ວ. ໂດຍ. ໂອເຄ. Thank you, teacher. Thank you. See you. Goodbye.